ມື້ນີ້ກະນ້າບ່າວຢາກຖາມໜ້ອຍໜຶ່ງວ່າ ອັນນັ້ນ ຊິຢາກຢູ່ນຳເຮົາບໍ່? ຊິເມືອນຳເຮົາບໍ່ ຫຼືວ່າແນວໃດ? ກະຢາກຢູ່. ອ້າວ ເປີດຄລິບເປີດພາບມາມື້ນີ້ກະມາພົບມາພໍ້ກັບບ່າວບຸນຄົງຄືເກົ່າພີ່ນ້ອງເນາະ. ຕອນນີ້ກະອາການກະຍັງຄືເກົ່າພີ່ນ້ອງ. ເຈັບທ້ອງນີ້ແຫຼະ ເຈັບທ້ອງແລ້ວທ້ອງຖ່າຍລະເປັນ ອອກຄືວ່າເປັນເລືອດນີ້ແຫຼະ ພະຍາດຫຍັງກໍເຂົາເອີ້ນ ທ້ອງແດງ ທ້ອງແດງນີ້ແຫຼະພີ່ນ້ອງ. ກໍຈຳເປັນທີ່ໄດ້ກັບບ້ານນີ້ເນາະ ກັບດ່ວນ ເພາະວ່າຢູ່ນີ້ບໍ່ມີຢາຮັກສາ ມີແຕ່ວ່າຢູ່ບ້ານນີ້ແຫຼະມີຢາຮັກສາ. ກໍມີແຕ່ຊິກັບປະເພິ່ນນີ້ແຫຼະ. ກໍຊິຖາມນ້ອງໄວກ່ອນ ກ່ອນຊິກັບ ກໍຊິຖາມນ້ອງໄວວ່າເມືອບໍ່? ຄັນວ່າເພິ່ນວ່າຊິເມືອ ກໍຊິໃຫ້ເພິ່ນເມືອນຳນ້ອງດາວເລີຍພີ່ນ້ອງເອີຍ. ເອົາ ກ່ອນອື່ນສະບາຍດີເດີເນາະ ກ່ອນອື່ນກັບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ອັນນີ້ເຮົາກະຊິຖາມເບິ່ງທາງນ້ອງໄວກ່ອນວ່າເພິ່ນຊິໄປຢູ່ບໍ່ນຳເຮົາ ຫຼືວ່າເພິ່ນຊິຢູ່ນຳພໍ່ເນາະ. ກະສຸດແລ້ວແຕ່ເພິ່ນ ໜຶ່ງມາກະ ຄັນເພິ່ນວ່າຊິຢູ່ ກະຊິຖາມເບິ່ງທາງພໍ່ເພິ່ນອີກວ່າພໍ່ຊິໃຫ້ຢູ່ຫຼືບໍ່. ຖາມອ້າຍເນາະ ຄືຊິແມ່ນແບບນັ້ນແຫຼະ ກະຊິຖາມເບິ່ງກ່ອນ ເພາະວ່າເພິ່ນກໍຢາກຢູ່ ພັດພໍ່ແມ່ ແມ່ບໍ່ມີແລ້ວ ພໍ່ບໍ່ໃຫ້ໄປຢູ່ກໍຄືເກົ່າເນາະ. ເວລາເຈັບເປັນອື່ນໆກໍຍາກ ບ່າວບຸນຄົງຄືເກົ່າ ເພາະວ່າຕອນນັ້ນເພິ່ນຊິໃຫ້ຮັບຜິດຊອບໝົດສະໄຕເຮົາ ກໍຕ້ອງປຶກສາເພິ່ນກ່ອນພີ່ນ້ອງເອີຍ. ຮ້ອງລະສອງສາມມື້ ໜຶ່ງ. ສະບາຍດີເດີ. ສະບາຍດີ. ເຮົາມື້ນີ້ກໍຕ້ອງຊິໄດ້ກັບປະແລ້ວບັດນີ້ ເມືອຜູ້ດຽວຄືເກົ່າເນາະ ເພາະວ່າເຮົາກໍຢາກຢູ່ຢູ່ ແຕ່ວ່າເຈັບນີ້ພີ່ນ້ອງ ອາການທ້ອງແດງນີ້ກໍອັນຕະລາຍອີ່ຫຼີພີ່ນ້ອງເອີຍ. ກໍຊິໄດ້ກັບກ່ອນເນາະ ແບບດ່ວນໆເລີຍ ເມືອປົວຢູ່ບ້ານພຸ້ນແຫຼະ ເພາະວ່າຢູ່ນີ້ກໍບໍ່ມີຢາ ກໍບໍ່ມີຫຍັງຫຼາຍ ເພິ່ນວ່າມົດແດງກັບ ຫຍັງເກາະ ຫວາຍຂົມ ແຕ່ວ່າຢູ່ນີ້ບໍ່ມີ ຫວາຍຂົມກໍບໍ່ມີ ມົດແດງກໍບໍ່ມີ ມີແຕ່ຫວາຍນັ້ນ ມົດແດງມີ ມົດແດງ ແຕ່ວ່າຫວາຍຂົມບໍ່ມີ ກໍຄືເກົ່າພີ່ນ້ອງ. ກໍຈຳເປັນໄດ້ກັບບ້ານ ແລ້ວກໍມີຢາຮັກສາຢູ່ບ້ານ ເພິ່ນວ່າ ແຕ່ວ່າຢູ່ນີ້ບໍ່ມີ ກໍຈຳເປັນໄດ້ກັບດ່ວນເນາະ ເພາະວ່າເຮົາປະດົນກໍ ໂອ້ ອັນຕະລາຍພີ່ນ້ອງເອີຍ. ເຖິງແກ່ຊີວິດເລີຍ ເພາະວ່າຖ້າມີຄົນຢູ່ແບບວ່າເຈັບແບບນີ້ ເພິ່ນກໍທົນ ກໍເລີຍເສຍຊີວິດຍ້ອນ ຕົວນີ້ຢູ່ບ້ານເຮົາ ພະຍາດທ້ອງແດງ ແບບເວລາເຮົາຖ່າຍແລ້ວກໍຊິເປັນແບບວ່າ ຄືແບບເລືອດນີ້ແຫຼະ ແຕ່ວ່າບໍ່ແມ່ນເລືອດ ແບບຄືເລືອດນີ້ແຫຼະເນາະ ແຕ່ວ່າມັນເປັນຄືຂີ້ມູກນີ້ຫຍັງນີ້ເນາະ. ໂອ້ ເຈັບທ້ອງ ດຽວນີ້ກະອຶດອັດຢູ່ ກິນເຂົ້າກໍບໍ່ຢາກກິນປານໃດ ອາການເປັນໄຂ້ກະບໍ່ປານໃດແລ້ວມື້ນີ້. ມື້ວານນີ້ ໂອ້ ໄຂ້ຮ້ອນ ຮ້ອນໜາວ ຮ້ອນໜາວ ບໍ່ໄດ້ອາບຮອດນ້ຳພີ່ນ້ອງເອີຍ. ມື້ນີ້ກະຄືຊິໄຄໆແດ່ ແຕ່ວ່າມັນຍັງເມື່ອຍຢູ່. ກະມີແຕ່ຊິຖາມເບິ່ງນ້ອງໄວ ເອີ້ນນ້ອງໄວເບິ່ງ ຢູ່ໃສລະ ຖາມເບິ່ງກ່ອນ. ໄປໃສລະ ໄປຫຼິ້ນນະ. ກະຊິເວົ້າເລື່ອງອັນນ່າ ເລື່ອງແບບເຮືອນຊານມີຫຍັງນີ້ແຫຼະ ແລ້ວກະເລື່ອງດິນເລື່ອງດອນກະບໍ່ໄດ້ເວົ້າແລ້ວບາດນີ້. ຢາກເວົ້າ ເວົ້າຕອນແລງກະຄືວ່າແຫຼະ. ຂ້ອຍເອົາເມືອເພິ່ນໃຫ້ເພິ່ນເວົ້າ ແຕ່ຂ້ອຍບໍ່ເປັນເວົ້າ ແຕ່ອັນນີ້ເພິ່ນເຈັບ ໃຫ້ເພິ່ນເມືອກ່ອນ ເພິ່ນເປັນລະ ຈະເປັນລະ. ມີດອກຄົນແຖວບ້ານນີ້ ບໍ່ມີດອກຄົນຊິເວົ້ານຳ ເພາະວ່າບໍ່ມີອັນນ່າ ຄົນແຖວບ້ານນີ້ເພິ່ນກະເວົ້າ ໂຕໃດບໍ່ຖືກ ໂຕໃດຖືກ. ບໍ່ໄດ້ເຂົ້າຂ້າງເນາະ ເຮົາບໍ່ມີຍາດຕິພີ່ນ້ອງ ບໍ່ໄດ້ຂ້າງ ເຮົາກະໄດ້ໜ້ອຍໜຶ່ງກະໄດ້ແລ້ວ ແບບວ່າສົມມຸດດິນ ສີ່ຫ້າຕອນ ເຮົາໃຫ້ເຮົາຕອນໜຶ່ງກະດີໃຈແລ້ວນະ. ສົມມຸດກະບໍ່ໄດ້ເວົ້າດອກວ່າຊິໄດ້ຫຼາຍຄືເຂົາເນາະ ແຕ່ຈຳເປັນແລ້ວ ດິນກະດິນເຮົາ ແບບມູນມັງຂອງພໍ່ຂອງແມ່ ເຊັ່ນເຮົາບໍ່ຢ້ານດອກ. ສະບາຍດີເນາະດາ. ສະບາຍດີ ຫາກະຕື່ນນອນພີ່ນ້ອງ. ສະບາຍດີ ໂດຍ ທຸຍ່າລູກ ທຸຍ່າລູກ. ສະບາຍດີ ສະບາຍດີປ້າລຸງກ່ອນລູກ. ນອນ ມື້ນີ້ພໍ່ກໍຊິເມືອປະແລ້ວ ບັດນີ້ເມືອປະຄົນນ້ອຍແລ້ວ ຊິໄດ້ເມືອສອງຄົນແມ່ລູກເພິ່ນ ກະຊິຖາມເບິ່ງນ້ອງໄວກ່ອນວ່ານ້ອງໄວກະຊິເມືອບໍ່ ຄັນວ່າເມືອກະ ເອີຍ ພໍ່ຊິເມືອປະແລ້ວເອີຍ. ພໍ່ເມືອປະເດີ ເດີດາ ນີ້ບ່າ. ອ້າວ ສະບາຍດີປ້າລຸງກ່ອນລູກ. ໂດຍ ສະບາຍດີ. ເອົາໄວ້ ນົບມື ນົບມືກ່ອນ. ສະບາຍດີ. ໂອ້ ບໍ່ຢາກອີກເນາະ ຕື່ນນອນແລ້ວ. ສະບາຍດີເດີນ້ອງໄວ. ໂດຍ ສະບາຍດີ. ໂດຍ ບົວ. ຄັນວ່າເຈົ້າຢູ່ນຳເຖາະ ກະບໍ່ເປັນຫຍັງ ນ້າບ່າວກະໃຫ້ເມືອນຳ ອັນນ່າ ນ້າສາວເຈົ້ານີ້ ແຕ່ວ່າທາງພໍ່ເຈົ້າເດຊະ ລາວຊິໃຫ້ຢູ່ບໍ່ນະ? ກະຖາມເພິ່ນເລື່ອງ ພໍ່ເຈົ້າຢູ່ໃສດຽວນີ້? ຢາກຖາມໃຫ້ມັນແລ້ວເລີຍຊະ ຖາມ ຄືແບບນີ້ພີ່ນ້ອງ ເພາະວ່ານ້ອງໄວເພິ່ນກໍຢາກຢູ່ເນາະພີ່ນ້ອງ ເພາະວ່າ ໄປເອົາພໍ່ມັນມາພີ້. ໂດຍ ແມ່ນແຫຼະເນາະ ໄປໄວ ໄປເອົາພໍ່ເຈົ້າເບິ່ງ ໃຫ້ນ້ອງໄວໄປເອົາພໍ່ເພິ່ນພີ່ນ້ອງ ຊິລົມໃຫ້ມັນແລ້ວຊະ ເພາະວ່າບ່າວບຸນຄົງກະຊິກັບແລ້ວພີ່ນ້ອງ ກັບປະເພິ່ນ ເພາະວ່າອາການບ່າວບຸນຄົງກະຍັງບໍ່ດີຢູ່ ກໍເລີຍແບບວ່າກັບກ່ອນ ຊິເວົ້າເລື່ອງນ້ອງໄວໃຫ້ມັນແລ້ວ ແລ້ວກະຊິກັບ ເພິ່ນກະກັບຕາມຫຼັງ ເພິ່ນຊິກັບເນາະພີ່ນ້ອງ. ເອົາ ສະບາຍດີປ້າລຸງກ່ອນລູກ. ສະບາຍດີແມ່ເບິ່ງ ໜາວເດີ ຢ່າລົງຕິ ອີອີອີແອະ ເຮີ້ຍ ສະບາຍດີກ່ອນແມ່. ສະບາຍດີກ່ອນແຫຼະ ໃຫ້ຂະໜົມເດ້ຫັ້ນ ສະບາຍດີກ່ອນແມ່. ສະບາຍດີ ຈັກອີຫຍັງແບບນີ້ຕະຫຼອດ. ໂອ້ ພຸ້ນມັນເຫັນເຂົາທາງໄຮ່ພຸ້ນ. ໃຊ່ລູກ ໃຊ່ເພິ່ນທາງໄຮ່ລູກ. ຈະເປັນຫຍັງກັບ ກະຊິເປັນຫຍັງເນາະ. ອ້າວ ປຶ້ມສຳມະໂນເຮົາສອງອັນບໍ່? ຂ້ອຍຊິຂີ່ລົດໄຟເມືອ. ຄັນວ່າທັນ ຢ້ານບໍ່ທັນເນາະ ລົດໄຟກໍບໍ່ທັນເນາະ. ບໍ່ທັນ ທັນກໍຢ່າແຫຼະ ຂີ່ລົດເມເອົາ. ຕອນແລງ ເພາະວ່າຕອນແລງບໍ່ມີ ແມ່ນແຫຼະ ກໍຕ້ອງ ເຮົາຕ້ອງໄດ້ນອນເຝົ້າລົດໄຟອີກ ກໍເສຍເງິນອີກ. ໂອ້ຍ ມີແຕ່ວ່າຂີ່ລົດອັນນັ້ນເລີຍ ຂີ່ລົດໄຟ ຂີ່ລົດເມເລີຍ. ສະບາຍດີເດີ. ອັນຢາກຖາມໄວນີ້ແຫຼະວ່າ ໃຫ້ເມືອບໍ່? ເພິ່ນວ່າຢາກເມືອນຳ ຢູ່ນີ້ແຫຼະ ໃຫ້ເມືອນຳພວກເຈົ້າແຫຼະ. ໂດຍ ໂດຍ ໃຫ້ມັນຢູ່ນຳພວກເຈົ້າ. ໂດຍ ໂດຍ ຍັງມີບ່ອນອາໄສແດ່ ເຮົາກໍ ໂດຍ ໂອ້ຍ ລຳບາກ. ກໍໜຶ່ງມາກໍເລື່ອງເຈັບເລື່ອງໄຂ້ມັນຍາກ ຢູ່ນີ້ຫັ້ນນະ ແບບນັ້ນແຫຼະ ເຮົາ ມັນຍັງກໍລຳບາກໝົດທຸກຢ່າງນະ ໂດຍ ວ່າບໍ່ມີບ່ອນຢູ່ບ່ອນກິນຊັ້ນຊະ. ໂດຍ ກໍຄືວ່າແຫຼະ ຄັນວ່າອັນນ່າ ຢູ່ກໍເຮົາກໍເຮັດຄືແບບລູກນີ້ແຫຼະ ລູກບຸນທຳນີ້ແຫຼະ ຮັກແພງຄືກັບລູກແທ້ໆນີ້. ແຕ່ວ່າຄັນວ່າເລື່ອງເຈັບເລື່ອງໄຂ້ກະລຸງກະບໍ່ໄດ້ວ່າຫຍັງຕິ ແບບອັນນັ້ນກະເຮົາກະໂທຫາ ເຮົາເວົ້າຄວາມຂີ້ຮ້າຍກ່ອນຫັ້ນນະ. ເຮົາກະແບບວ່າເຮົາກະຮັກແພງຄືກັນຫັ້ນແຫຼະ ເລື່ອງເຈັບເລື່ອງໄຂ້ເຮົາກະປົວຄືເກົ່າ ຄືກັບລູກເຮົານີ້ແຫຼະນະ. ກະໄດ້ຍິນແລ້ວເນາະ ທາງພີ່ນ້ອງ ກະເພິ່ນໃຫ້ນ້ອງໄວກະຊິກັບນຳນ້ອງດາວນີ້ແຫຼະ ກະປ້າບຸນຄົງກະຊິກັບກ່ອນເນາະ. ມື້ໃດເຈົ້າກັບ? ເຂົາວ່າຈະກັບມື້ນີ້ ມື້ນີ້ບໍ່? ໂດຍ ເຂົາເມືອ ລູກຊາຍບໍ່ໄດ້ຝາກເງິນນີ້ ໂອ້ ແນວຈະເມືອເລີຍ. ໂດຍ ໂດຍ ໂດຍ. ເຮົາກະມີແຕ່ຊິໃຫ້ເງິນຄ່າອັນນ່າ ກິນນ້ຳກິນໃນແສນໜຶ່ງ ເຮົາກະບໍ່ມີຫຍັງຫຼາຍ ໃຫ້ພໍ່ນ້ອງໄວ ເພິ່ນກະບໍ່ໄດ້ມີຫຍັງ ເພາະວ່າຢູ່ນຳລູກສອງຄົນ ລ້ຽງລູກຄົນນ້ອຍ ລ້ຽງລູກຄົນນ້ອຍເນາະ ກະເຮົາກະຊິໄດ້ກັບກ່ອນ ເຈັບແບບເຮົາຖ່າຍລະ ມັນເປັນຄືເລືອດນີ້ແຫຼະ ເປັນຫຍັງທ້ອງແດງນີ້ແຫຼະ ກໍເລີຍຊິກັບ ແບບດຽວນີ້ມັນສັ່ນກະໂຕ ເມື່ອຍແຮງ ນັ້ນແຫຼະ ເຮົາຈຶ່ງເລີຍວ່າຊິກັບກ່ອນເນາະ. ຄັນວ່າມີຮາກຢາເທົ່ານີ້ກໍຢາກກິນຮາກຢາເທົ່ານີ້ ພໍຮູ້ຢູ່ບໍ່ ຮາກຢາ? ບໍ່ ບໍ່ ໂດຍ ເນາະ ຫວັງແລ້ວເຮົາກໍໄດ້ ໂອ້ ຕອນນີ້ກໍສັ່ນຢູ່ກະໂຕກໍໄດ້ ເມື່ອຍແຮງ ໂອ້ ເມື່ອຍ ໂອ້ ເຈັບ ເມື່ອຍ ແບບເຮົາຖ່າຍຕະຫຼອດເດ້ ເຮົາແບບວ່າເຮົາບໍ່ໄດ້ຕີງຊື່ໆ ຕີງແລ້ວກໍຍັງໄປຖ່າຍໂລດ ຕີງຍັງໄປຖ່າຍໂລດ ມັນຊິເປັນແບບນັ້ນ ໂທຫາທາງບ້ານເພິ່ນວ່າກະ ໂອ້ ເຈົ້າຕ້ອງຮີບເມືອໄວໆ ວ່າ ຢ້ານມັນອັນຕະລາຍ ວ່າເປັນພະຍາດແບບນີ້ ພະຍາດທ້ອງແດງເພິ່ນ ແຕ່ວ່າຢູ່ບ້ານເຮົາມີຢາ ແຕ່ວ່າແຖວນີ້ບໍ່ມີ ນີ້ແຫຼະ ກະມັງຕົວນີ້ແຫຼະ ນຸດດາ ນຸດດາ ສະບາຍດີໄໝ? ສະບາຍດີ ໂດຍ ສະບາຍດີກ່ອນ ອ້າວ ອ້າວ ເອົາບາຍບາຍກ່ອນ ບາຍບາຍ ອ້າວ ບາຍ ບາຍບາຍ ບາຍບາຍປ້າລຸງພຸ້ນນະ ອ້າວ ບາຍບາຍກ່ອນ ອ້າວ ສະບາຍດີກ່ອນ ບາຍບາຍ ສະບາຍດີກ່ອນປ້າລຸງ ບາຍບາຍ ອ້າວ ໂອ້ ສໍຂະໜາດເລີຍພີ່ນ້ອງ ຄິດວ່າເຈົ້າຢູ່ກ່ອນ ແລະ ຢາກໃຫ້ເຈົ້າເວົ້າຄວາມໂຕເລື່ອງດິນເລື່ອງດອນນີ້ ແລ້ວກະເຮືອນຊານມີຫຍັງນີ້ແຫຼະ ເຮົາກໍລຳບາກ ຂ້ອຍກໍຊິກັບກ່ອນ ວຽກງານເຮົາ ໂອ້ ໂດຍ ຢູ່ດົນນີ້ກໍ ເພາະວ່າເຮົາລົງໄປນີ້ກໍລົງວ່າຊິແບບວ່າເວົ້າເລື່ອງນີ້ແຫຼະ ແຕ່ວ່າເຈັບກ່ອນແລ້ວບາດນີ້ ໂອ້ ຊິເອົາ ຊິກັບມື້ໃດ? ກໍມື້ນີ້ໂລດເດ້ ດ່ວນໆເລີຍໄດ໋ນີ້ນະ ຈັກໜ້ອຍກໍຊິກັບເລີຍໄດ໋ເຮົານະ ວ່າຢາກຢູ່ຢູ່ ແຕ່ວ່າເຈັບ ບໍ່ມີຢາແກ້ ຊື້ແລ້ວຢາຢູ່ຕະຫຼາດກໍຍັງບໍ່ດີຢູ່. ທ່ານໝໍເພິ່ນກໍວ່າເນາະ ຕອນເຮົາໄປຊື້ຫັ້ນ ເພິ່ນວ່າແບບວ່າພະຍາດທ້ອງແດງນີ້ແຫຼະ ແຕ່ວ່າເຮົາກິນກໍຄືເກົ່າ. ຈັກຊິວ່າຈັ່ງໃດພີ່ນ້ອງ ເດີນທາງກໍໄກເລີຍ ເພື່ອຊິຮອດບ້ານກໍ ໂອ້ ສອງມື້ພຸ້ນຮອດ ບໍ່ໄດ້ງ່າຍຮອດ ກັບໄປກັບມາຕະຫຼອດເຮົາກໍໄດ້. ຄັນວ່າໄປຢູ່ພຸ້ນແລ້ວກໍມີແຕ່ວ່າສຳມະໂນກໍຢູ່ພຸ້ນເລີຍໄດ໋ ນ້ອງໄວກໍເປັນສຳມະໂນເຮົາເລີຍ ຢູ່ເຊີກໍຢູ່ຫັ້ນແຫຼະ ມັນຊິປະເຊີສຳມະໂນນີ້ ຢູ່ນຳພວກເຈົ້າກໍຂຶ້ນນຳພວກເຈົ້າ ກໍຊິໄດ້ຮຽນຢູ່ພຸ້ນແຫຼະ ກໍເບິ່ງນີ້ແຫຼະ ເທື່ອກໍຮຽນຄືນ ມ.1 ນຳອັນນ່າໄຊຫັ້ນລະ ບາງເທື່ອກໍບໍ່ໄດ້ຮຽນ ຄັນວ່າເພິ່ນບໍ່ຮັບກໍບໍ່ໄດ້ຮຽນ ເພິ່ນຮັບແລ້ວຮຽນ ເຮົາກໍຍັງໃຫ້ຮຽນຢູ່ພີ່ນ້ອງ. ວ່າສົມມຸດເພິ່ນວ່າ ເຈົ້າຕ້ອງມີໃບ ແບບວ່າໃບຍົກຍ້າຍ ແມ່ນຫຍັງ ການຮຽນການຫຍັງນີ້ ໃບຢັ້ງຢືນບ່ອນທີ່ຮຽນ ກະເຮົາກະມັນຍາກຕົວນີ້ແຫຼະ. ເຮົາເພິ່ນມັນໄກແຕ່ພຸ້ນມາພີ້ນະ ເມືອງແຂວງຈັກເທົ່າໃດແຂວງ. ອັນນັ້ນລຸງ ເຈົ້າປຶກສາແລ້ວຕິ ອັນນ່າທາງ ບໍ່ລຸງ ເຈົ້າໂທຖາມແລ້ວ ອັນນ່າທາງແບບວ່າອ້າຍຂອງນ້ອງໄວນີ້ ລາວວ່າແນວໃດ? ບໍ່ໄດ້ໂທຫາຫຍັງນະ ເວລາໂທ ໂທແລ້ວວ່າເຂົາບໍ່ເປີດເນັດ. ໂດຍ ໂດຍ ເຂົາກໍເຊົາເລີຍ. ໂດຍ ໂດຍ ກໍຄືເຂົາຊິບໍ່ຕິຕິ ຢູ່ໃສກໍຢູ່ເນາະ ແບບວ່າບ່ອນໃດທີ່ ແມ່ນ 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 ບ່ອນໃດທີ່ແບບວ່າລູກຢູ່ແບບວ່າມັນສະບາຍແດ່ ແລ້ວກະໃຫ້ຢູ່ຫັ້ນນະ ກໍຄືເຮົາກໍຄືດຽວຫັ້ນແຫຼະ. ຢູ່ເຂົາຮູ້ເຂົາ ຈັ່ງມີບ່ອນເພິ່ງພາອາໄສໄປຕໍ່ໜ້າມັນໂອ. ໂດຍ ນຸດດາ ຢູ່ເຊີກໍບໍ່ລືມບຸນລືມຄຸນກັນ ແລ້ວກໍແລ້ວ ຄົນເຮົານີ້. ນຸດດາເອີຍ ນຸດດາ ບາຍບາຍແມ່. ເຈົ້າຊິເມືອນຳພໍ່ບໍ່ລູກ? ເມືອນຳພໍ່ບໍ່? ພໍ່ເມືອກ່ອນເດີ ເຈົ້າເມືອນຳເອື້ອຍໄວເດີ ກັບແມ່ເດີ. ໂດຍແມ່. ເຈົ້າເມືອຕາມຫຼັງເດີ. ໂດຍ. ຍິນບໍ່? ບໍ່ຢາກຈັກ. ເອົ້າ ເຕະຮອດພໍ່ອີກ ບໍ່. ເອົ້າ ອ້າວ ນ້ອງລະດີຊື້ຂະໜົມພຸ້ນນະ. ສະບາຍດີ ໄປຊື້ຂະໜົມ ສະບາຍດີກ່ອນ. ເອົ້າ ສະບາຍດີ. ໂດຍ ເຮັດແບບນີ້ ສະບາຍດີ. ນົບ ນົບ ໃຜຈະກິນຂະໜົມ ນົບເລີຍ ນົບມື ໃຜຈະກິນຂະໜົມ. ຂອບໃຈ ເຂົາຊິໃຫ້ຂະໜົມນະ ໃຈ. ບໍ່ເອົາຂະໜົມນຳ. ເຈົ້າໜ້າທີ່ແລ້ວ. ຄັນວ່າຢູ່ນີ້ກະຄືວ່າແຫຼະເນາະ ຢູ່ນຳແບບວ່າ ຕອນນັ້ນກະຍັງມີລຸງ ກະໄຄແນ່ວ່າລຸງເຫັນ ອັນນີ້ບໍ່ມີລຸງແລ້ວ ບໍ່ໄດ້ເພິ່ງໃຜ ມີແຕ່ຄົນເຂົາໝົດ. ມີແຕ່ເຂົາແບບວ່າດູຖູກຫັ້ນແຫຼະ. ບາງເທື່ອກໍຄືເຮົາເວົ້າແຫຼະ ເຂົ້າບາງເທື່ອກໍໃຫ້ກິນ ບາງເທື່ອເຂົາວ່າໃຫ້ກິນກໍມີ. ແມ່ນແຫຼະ. ເພາະວ່າບໍ່ແມ່ນແບບວ່າຫຼານແທ້ໆເຂົາຫັ້ນນະ. ໂອ້ຍ ມີແຕ່ເຂົາຊິໃສ່ຫັ້ນຢ່າງດຽວ. ນັ້ນແຫຼະ. ໃສ່ຕະຫຼອດ. ເອົ້າ ນີ້ເຮົາກໍຢູ່ພີ້ກໍມີແຕ່ຮັກບໍ່ໝັ້ນໃຈປານໃດ. ໃຊ່ ຊາຍເຮົາຢູ່. ໂດຍ. ເມຍເກົ່າ. ເມຍເກົ່າ. ໂດຍ. ລາວກໍຮັກຢູ່ ແຕ່ວ່າມັນ ເຮົາກໍບໍ່ມັກບໍ່ໝັ້ນໃຈປານໃດນະ ເອົາໄວ້ ເພາະວ່າອະນາຄົດນະ ເຂົາຊິກຸ້ມບໍ່ກຸ້ມ. ໂດຍ. ມາພີ້ ມາພີ້ ເອົາໄປຊື້ຂະໜົມໄປ. ເຮີ້ຍ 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 ມາ ເຮີ້ຍ ເຮີ້ຍ ເຮີ້ຍ. ແຕ່ວ່າເຮົາກະເລື່ອງກຸ້ມບໍ່ກຸ້ມເຮົາກະບໍ່ຮູ້ຄືກັນ ແຕ່ວ່າແບບວ່າຢູ່ແຖວບ້ານເຮົາມັນກະສະດວກສະບາຍແດ່ ເລື່ອງນ້ຳເລື່ອງໃນ ເລື່ອງໄປມາ ເລື່ອງການຢູ່ຫັ້ນນະ ມັນສະບາຍ ເລື່ອງເຈັບເລື່ອງເປັນ ມັນໃກ້ກັບໂຮງໝໍແດ່. ໂຕນີ້ກໍ ໂອ້ ເພື່ອຊິເຈັບໄປໂຮງໝໍ ກໍຄືເຮົາໄປ ເຮົາພາລຸງໄປຫັ້ນແຫຼະ ໝົດເທົ່າໃດ 6 ລ້ານເນາະ 6 ລ້ານ ຈ້າງຄ່າລົດຊື່ໆ. ເອົ້າ ພາລາວໄປ ຢູ່ພຸ້ນຊິສະບາຍ ກໍຄືແບບນີ້ແຫຼະ. ບ່າວບຸນຄົງກໍເຈັບ ດຽວນີ້ກໍບໍ່ມີຢາປົວ ກໍຈຳເປັນໄດ້ກັບເດ້ພີ່ນ້ອງ. ອ້າວ ມື້ນີ້ກະຊິແຈ້ງພີ່ນ້ອງເນາະ ມີທາງອ້າຍໃຫຍ່ໃຈດີເພິ່ນຝາກເງິນມາໃຫ້ຄ່າລົດຂອງບ່າວບຸນຄົງນີ້ແຫຼະ ຈຳນວນເງິນກະເພິ່ນຝາກມາກະ 20 ດອນ ເພິ່ນກະຢູ່ປະເທດອາເມລິກາ ເພິ່ນກະເປັນຄົນກະມຸຄືກັນ. ຈະເອ ຊື່ເພິ່ນກະເບິ່ງ ພູມີ ພູມີ ສີທັນດອນ ເຮົາກໍແມ່ນຄົນກະມຸຫັ້ນແຫຼະ ເຮົາກໍແມ່ນຄົນກະມຸຢູ່ອັນນ່າ ຢູ່ໃສ ຢູ່ຫ້ວຍຊາຍ. ຢູ່ຫ້ວຍຊາຍ ເຮົາກໍມີປ້າຢູ່ວຽງຈັນ ດຽວນີ້ມີຢູ່ປ້າວຽງຈັນ ມີເອື້ອຍ ມີພີ່ນ້ອງຢູ່ວຽງຈັນຫັ້ນແຫຼະ. ເຮົາກໍແມ່ນຄົນກະມຸ ຄືອັນນ່າ ນ້ອງດາວຫັ້ນແຫຼະ ອັນນ່າ ຊື່ອ້າຍພູມີເດີ ພູມີ ສີທັນດອນ ອັນນ່າ ອ້າຍສົ່ງ 20 ດອນ ແລ້ວເຮົາ ແລະ ລາວກໍຊື່ພູມີ ສີທັນດອນ ເພິ່ນກໍສົ່ງມາ 20 ດອນ ຄ່າຈ້າງຄ່າລົດນີ້ແຫຼະ ຊິໃຫ້ທາງນ້ອງໄວກັບນ້ອງດາວເພິ່ນກັບບ່າວບຸນຄົງນີ້ແຫຼະ. ເອົາ ກໍມີແຕ່ວ່າຂອບບຸນຂອບຄຸນເດີທາງອ້າຍເດີ ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ບໍ່ວ່າອ້າຍຊິເຮັດທຸລະກິດການງານໃດ ກໍຂໍໃຫ້ປະສົບການສຳເລັດໜ້າທີ່ການເງິນ ແລະ ການງານ. ສິ່ງສຳຄັນກໍຄືໃຫ້ສະບາຍດີໝົດຄອບຄົວ ຢູ່ດີມີແຮງ. ເອົາ ກະມີແຕ່ໃຫ້ນ້ອງດາວຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນເນາະ ຊື່ອ້າຍ. ເອົາ ກະມີແຕ່ເຈົ້າຂອບບຸນຂອບຄຸນທາງອ້າຍຜູ້ມີ 4,000 ດອນນະ ເພິ່ນຝາກເງິນມາໃຫ້ 20 ດອນ. ຂອບໃຈເດີອ້າຍທີ່ຝາກເງິນມາໃຫ້ ເທົ່າໃດກໍ 20 ດອນ. ເງິນທີ່ອ້າຍຝາກມາກໍຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີອ້າຍ. ກໍຂໍໃຫ້ສຸຂະພາບອ້າຍແຂງແຮງໝົດຄອບຄົວ. ເຖິງອ້າຍຊິເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ. ແຕ່ນີ້ຕໍ່ໄປມີແຕ່ຄວາມສຸກຄວາມຈະເລີນເດີ ສາທຸ. ເປີດພາບອີກ ວັນນີ້ກະຊິລອງທາງພໍ່ພິລົມເພິ່ນບອກເນາະ ວິທີແບບວ່າເປັນທ້ອງ ເປັນຫຍັງກໍ ພະຍາດຫຍັງກໍ ທ້ອງແດງ ທ້ອງແດງນີ້ແຫຼະ. ເພິ່ນວ່າໃຫ້ແກ້ໄຂກິນນ້ຳກົກກ້ວຍເນາະ. ກະຊິລອງເບິ່ງກ່ອນ ກິນກ່ອນ ກິນລອງເບິ່ງກ່ອນ. ເອົາຫຼາຍແລ້ວ ຕັດອີກກໍໄດ້ ມັນອອກອີກ. ບໍ່ມີບໍ່ດາ ບໍ່ອອກແລ້ວ. ເອີ ໝົດແລ້ວ. ບໍ່ອອກແລ້ວ ບໍ່ອອກແລ້ວນະ ບໍ່ອອກແລ້ວ. ໄປເອົາຢູ່ພຸ້ນດີບໍ່? ເອົາຕົວນັ້ນ ເອົາຢາມອດມານີ້ໄປເຈາະແລ້ວຕວງໃສ່ເລີຍ. ເຈາະຕໍ່ ພໍລະຕິ ສ່ຳນີ້ ກິນລອງເບິ່ງກ່ອນ ສ່ຳນີ້ເນາະ. ເບິ່ງມາ ພໍລະ. ຂົມ. ກິນນ້ຳຂຶ້ນ. ຂົມແຮງບໍ່? ຂົມ. ກົກກ້ວຍເຂົາກິນບໍ່? ເຂົາຈະກິນບໍ່? ເຂົາກິນເທົ່າໃດ? ແນ່ຕັດ ເດີນມາຕັດເນາະ. ເອົາ ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນທີ່ຕິດຕາມ ແລະ ຮັບຊົມ. ຂອບບຸນຂອບຄຸນຜູ້ໃຫຍ່ໃຈດີໝົດທຸກທ່ານ. ສຳລັບຄລິບນີ້ກະບ່າວບຸນຄົງກະຊິຂໍຄຳວ່າສະບາຍດີເດີເນາະ. ບ່າວບຸນຄົງກະຊິຖ້າລົດອີກພີ່ນ້ອງເອີຍ.